ນີ້. ການແຂ່ງຂັນຊ່ວງເຮືອປະເພນີປະຈຳປີ 2025 ທີ່ທ່າວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ເປີດຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 8 ຕຸລາ 2025 ນີ້ ໂດຍການເຂົ້າຮ່ວມຂອງທ່ານ ຊົງເລົ່າ ຍົງນູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ມີບັນດາທ່ານຮອງເຈົ້າຄອງ, ທ່ານເລຂາຄະນະພັກເມືອງຈັນທະບູລີ ພ້ອມດ້ວຍການນຳພັກລັດຂັ້ນນະຄອນຫຼວງວຽງຈັນ, ຂັ້ນເມືອງ, ແຂກຖືກເຊີນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ແສງສາທິດ ພິມເມືອງ ປະທານຄະນະກຳມະການປົກຄອງເມືອງຈັນທະບູລີ ໄດ້ກ່າວເປີດພິທີ, ເຊິ່ງບາງຕອນທ່ານໄດ້ກ່າວວ່າ ການສະເຫຼີມສະຫຼອງງານບຸນອອກພັນສາປະວໍລະນາ ແລະ ບຸນຊ່ວງເຮືອ ແມ່ນເປັນງານບຸນປະເພນີປະຈຳຊາດລາວເຮົາ ທີ່ສືບທອດກັນມາເປັນປະຈຳທຸກໆປີ ແລະ ງານດັ່ງກ່າວຈັດຂຶ້ນໃນທ່າມກາງບັນຍາກາດທີ່ປວງຊົນລາວທັງຊາດ ພວມອອກແຮງແຂ່ງຂັນສ້າງຜົນງານຄຳນັບຮັບຕ້ອນ ສາມວັນປະຫວັດສາດຂອງຊາດຂອງພັກ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ຢ່າງເປັນຂະບວນການຟົດຟື້ນ. ເວົ້າລວມເວົ້າສະເພາະກໍເພື່ອຄຳນັບຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ. ພ້ອມກັນນີ້ຍັງເປັນການປົກປັກຮັກສາ, ເສີມຂະຫຍາຍມູນເຊື້ອວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ ແລະ ເປັນການສົ່ງເສີມສິນຄ້າຜະລິດຕະພັນພາຍໃນໃຫ້ເຂັ້ມແຂງ, ທັງເປັນໂອກາດໃຫ້ປະຊາຊົນໄດ້ແລກປ່ຽນຊື້ຂາຍ ແລະ ໄດ້ເຕົ້າໂຮມຄວາມສາມັກຄີເຊິ່ງກັນແລະກັນ. ເຊິ່ງມື້ນີ້ຈະໄດ້ແຂ່ງຂັນເຮືອປະເພນີຍິງສາມລຳ, ເຮືອປະເພນີຊາຍຫ້າລຳ ແລະ ເຮືອສູດຊາຍ 55 ສີພາຍສີ່ລຳ, ລວມທັງໝົດມີ 12 ລຳ. ໃນມື້ນີ້ກໍເພື່ອສືບທອດຮີດຄອງປະເພນີອັນດີງາມຂອງຊາດລາວເຮົາເຄີຍຈັດຕັ້ງປະຕິບັດ ແລະ ສືບທອດກັນມາໃນຫຼາຍພັນປີ. ເນື່ອງຈາກວ່າອັນໜຶ່ງກໍເປັນການຮັກສາຮີດຄອງປະເພນີ, ສອງກໍເປັນການພົບປະໃຫ້ບັນດາຊາວຄ້າຂາຍ ແລະ ພໍ່ແມ່ປະຊາຊົນ ເນື່ອງຈາກເຮັດວຽກກັບວຽກທຳງານແລ້ວ ກໍເພື່ອມາເປັນການຜ່ອນຄາຍ ແລກປ່ຽນຄວາມຮູ້ນຳກັນ ແລະ ສົ່ງເສີມການຄ້າຂາຍເປັນສິນຄ້າຜະລິດຕະພັນມາແລກປ່ຽນໃນງານນີ້. ພ້ອມນັ້ນກໍເປັນການກະຕຸກຊຸກຍູ້ກະຕຸ້ນວຽກງານເສດຖະກິດໃຫ້ມີການໝູນວຽນ ແລະ ເປັນການສົ່ງເສີມຜະລິດຕະພັນຂອງລາວອອກສູ່ບັນດາແຂກ ແລະ ບັນດາຊາວຕ່າງປະເທດທີ່ມາທ່ຽວຊົມໃນງານໃນຄັ້ງນີ້. ເຮືອຊ່ວງຂອງພວກເຮົາເຂົ້າຢູ່ໃນປີນີ້ແມ່ນລວມທັງເບິດຢູ່ 13 ລຳ. ໃນຫັ້ນແມ່ນພວກເຮົາໄດ້ຈັດເອົາແຕ່ປະເພດ 55 ສີພາຍ ໂດຍໄດ້ແບ່ງເປັນສອງອັນສາຍ, ອັນໜຶ່ງກໍຄືເຮືອສູດ, ອັນສອງກໍເຮືອປະເພນີ 55 ສີພາຍ ແລະ ກໍປະເພນີຍິງ 55 ສີພາຍ. ເຈົ້າ, ໃນການຈັດງານນັ້ນນະ ໃນໄລຍະຜ່ານມາ ຕາວັນເຫັນວ່າປະຊາຊົນ ແລະ ແຂກທີ່ມາທ່ຽວຊົມນີ້ ໃຫ້ການຮ່ວມໄມ້ຮ່ວມມື ມີຄວາມເປັນລະບຽບຮຽບຮ້ອຍ, ໂດຍສະເພາະກໍແມ່ນວຽກງານ ເຫັນໄດ້ວ່າວຽກງານຄວາມສະອາດ ພໍ່ແມ່ປະຊາຊົນ ແລະ ປວງຊົນລາວທີ່ມາທ່ຽວຊົມນີ້ແມ່ນຮັກສາໄດ້ ໂດຍໄດ້ຈັດຖິ້ມຂີ້ເຫຍື້ອຕາມທີ່ພວກເຮົາໄດ້ຈັດວາງໃຫ້. ພ້ອມນັ້ນກໍວຽກງານປ້ອງກັນປາກົດການຫຍັງເທົ່າຕ່າງໆທີ່ເກີດຂຶ້ນ ກໍຖືວ່າບໍ່ມີຢູ່ໃນງານປີນີ້. ໃນພິທີຄັ້ງນີ້, ທ່ານ ແກ້ວປະເສີດ ໄຊປັນຍາ ເລຂາຄະນະພັກເມືອງຈັນທະບູລີ ໄດ້ມອບໃບຍ້ອງຍໍໃຫ້ກັບພາກສ່ວນທີ່ໄດ້ປະກອບສ່ວນອຸປະຖຳເຂົ້າໃນການຈັດງານບຸນອອກພັນສາປະວໍລະນາ ແລະ ຊ່ວງເຮືອທີ່ທ່າວັດຈັນປະຈຳປີ 2025 ເຊິ່ງປະກອບມີບໍລິສັດໄຮນິເກັນລາວຈຳກັດ, ທະນາຄານການຄ້າຕ່າງປະເທດລາວມະຫາຊົນ, ບໍລິສັດລາວເວີນຈຳກັດ, ກຸ່ມບໍລິສັດດາວເຮືອງຈຳກັດຜູ້ດຽວ, ທະນາຄານ HTB ແລະ ທະນາຄານສົ່ງເສີມກະສິກຳ. ສຳລັບຜົນການແຂ່ງຂັນບຸນຊ່ວງເຮືອທ່າວັດຈັນໃນປີນີ້, ຜົນປາກົດວ່າ ອັນດັບທີ 1 ເຮືອສູດຊາຍ 55 ສີພາຍ ໄດ້ແກ່ເຮືອບໍລິສັດແສງຈະເລີນກຣຸບແຟມິລີ ໄດ້ຮັບເງິນສົດ 40 ລ້ານກີບ ພ້ອມຂັນເງິນໜຶ່ງໜ່ວຍ, ເຮືອປະເພນີຍິງ ໄດ້ແກ່ບໍລິສັດ 3B ໄດ້ຮັບເງິນສົດ 40 ລ້ານກີບ ພ້ອມຂັນເງິນໜຶ່ງໜ່ວຍ, ເຮືອປະເພນີຊາຍລາງວັນທີ 1 ໄດ້ແກ່ ເຮືອທະນາຄານຮ່ວມພັດທະນາ JDB ໄດ້ຮັບເງິນສົດ 40 ລ້ານກີບ ພ້ອມຂັນເງິນໜຶ່ງໜ່ວຍ. ສ່ວນຜົນການແຂ່ງຂັນເຮືອໄຟລາງວັນທີ 1 ໄດ້ແກ່ ເຮືອໄຟສາມັກຄີ ຮັບເງິນລາງວັນ 20 ລ້ານກີບ. ສຳລັບລາງວັນທີມເຊີ້ງງາມເຊີ້ງມ່ວນ ລາງວັນທີ 1 ໄດ້ແກ່ ທີມແມ່ຍິງລາວກ້າວໄປ ກຸ່ມທົ່ງຂັນຄຳ ໄດ້ຮັບເງິນ ໃນຕອນຄ່ຳຂອງວັນທີ 7 ຕຸລາ 2025 ກົງກັບມື້ຂຶ້ນ 15 ຄ່ຳເດືອນ 11 ລາວ ເຊິ່ງເປັນມື້ບຸນອອກພັນສາປະວໍລະນາ ແລະ ຢູ່ສະຖານທີ່ງານບຸນອອກພັນສາປະວໍລະນາ ແລະ ບຸນຊ່ວງເຮືອປະຈຳປີ 2025 ທີ່ທ່າວັດຈັນ ນະຄອນຫຼວງວຽງຈັນ ກໍແມ່ນມີຫຼາກຫຼາຍກິດຈະກຳທີ່ໃຫ້ມວນຊົນຊາວນະຄອນຫຼວງວຽງຈັນ ຕະຫຼອດຮອດຊາວຕ່າງປະເທດທີ່ອາໄສຢູ່ໃນລາວ ລວມທັງນັກທ່ອງທ່ຽວພາກັນຫຼັ່ງໄຫຼເຂົ້າມາທ່ຽວງານບຸນດ້ວຍຄວາມເບີກບານມ່ວນຊື່ນ. ໃນນັ້ນ ຢູ່ທີ່ວັດອົງຕື້ມະຫາວິຫານ ກໍໄດ້ມີພິທີວຽນທຽນຕາມຮີດຄອງປະເພນີ ໂດຍມີທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍບັນດາເລຂາພັກເມືອງ, ເຈົ້າເມືອງ, ຮອງເຈົ້າເມືອງ, ຫົວໜ້າພະແນກ, ບັນດາຜູ້ປະກອບການທຸລະກິດຫ້າງຮ້ານ, ບັນດາມວນຊົນຊາວພຸດທະສາສະນິກະຊົນເຂົ້າຮ່ວມເປັນຈຳນວນຫຼາຍ. ໃນພິທີ ພະເຖລານຸເຖລະໄດ້ນຳພາໄຫວ້ພະສູດມົນບູຊາພະລັດຕະນະໄຕ, ຈາກນັ້ນໄດ້ແຫ່ອ້ອມພຸດທະສີມາສາມຮອບ. ທັງນີ້ກໍເພື່ອເປັນການຮັກສາວັດທະນະທຳຮີດຄອງປະເພນີອັນດີງາມຂອງຊາດລາວເຮົາ ຕາມຮີດ 12 ຄອງ 14 ທີ່ສືບທອດປະຕິບັດກັນມາ, ໂດຍສະເພາະບຸນອອກພັນສາໃນທຸກປີ ເພື່ອບໍ່ປະຮີດໃຫ້ໝອງ ແລະ ບໍ່ປະຄອງໃຫ້ເສົ້າ, ສົ່ງເສີມພຸດທະສາສະໜາໃຫ້ຮຸ່ງເຮືອງເຫຼືອງເຫຼື້ອມຕະຫຼອດໄປ. ໃນໂອກາດດັ່ງກ່າວ, ພະອາຈານ ໄຊຍະເດດ ວົງໂສພາ ຄະນະປົກຄອງວັດອົງຕື້ ກໍໄດ້ໃຫ້ສຳພາດເຖິງຄວາມໝາຍຄວາມສຳຄັນຂອງການວຽນທຽນ ແລະ ຮັກສາສິນພາວະນາໃນບຸນອອກພັນສາປະວໍລະນາ ຕໍ່ກັບທີມຂ່າວໂທລະພາບນະຄອນຫຼວງວຽງຈັນຂອງພວກເຮົາວ່າ: ການວຽນທຽນເປັນການລະນຶກເຖິງການບູຊາພະລັດຕະນະໄຕ ຄືຄຸນພະພຸດ ພະທຳ ພະສົງ. ເຮົາວຽນທຽນນີ້ແມ່ນວຽນສາມຮອບ, ຮອບທີໜຶ່ງແມ່ນເພື່ອລະນຶກເຖິງຄຸນພະພຸດ, ຮອບທີສອງເພື່ອລະນຶກເຖິງຄຸນພະທຳ, ຮອບທີສາມເພື່ອລະນຶກເຖິງຄຸນພະສົງ ຫຼື ຈະເວົ້າອີກຢ່າງໜຶ່ງວ່າເປັນການບູຊາພະລັດຕະນະໄຕ. ການວຽນທຽນ ພວກເຮົາຈະວຽນໄປທາງຕາມເຂັມໂມງ ຫຼືວ່າໄປທາງຂວາ ເອີ້ນວ່າທັກສິນະວັດ ຄືໝູນໄປຕາມທາງຂວາມື ແລະ ເຮົາຈະນິຍົມສູດອິຕິປິໂສ ຫຼືວ່າສູດພຸດທະຄຸນໃນຮອບທີໜຶ່ງ. ສ່ວນຮອບທີສອງເຮົາສູດສະວາກຂາໂຕ, ຮອບທີສາມເຮົາສູດສຸປະຕິປັນໂນ. ນີ້ຄືການວຽນທຽນທີ່ມີຄວາມໝາຍ ຫຼືວ່າການຍ່າງອ້ອມສິມທີ່ມີຄວາມໝາຍຄວາມສຳຄັນ. ປົກກະຕິແລ້ວ ຊາວພຸດສາມາດທີ່ຈະສູດບົດອິຕິປິໂສ ສະວາກຂາໂຕ ສຸປະຕິປັນໂນ ໄປພ້ອມກັນກັບຄູບາອາຈານ. ແຕ່ຖ້າຫາກວ່າເຮົາສູດບໍ່ໄດ້ ເຮົາກໍຕັ້ງສະມາທິຕາມສຽງທີ່ເພິ່ນນຳພາສູດ. ເຮົາຈະບໍ່ມ່ວນຊື່ນ, ເຮົາຈະບໍ່ເຮັດສຽງໂຫ່ແຊວ ຄືກັນກັບການແຫ່ເຂີຍຕາມທີ່ພວກເຮົາເຫັນ. ອັນນັ້ນແມ່ນເປັນປະເພນີອີກແບບໜຶ່ງ, ແຕ່ວ່າການວຽນທຽນແມ່ນເພື່ອຕ້ອງການຄວາມສະຫງົບໃຫ້ເກີດສະມາທິ. ຈິດເມື່ອເປັນສະມາທິແລ້ວ, ເມື່ອເວລານ້ອມລະນຶກເຖິງສິ່ງໃດກໍຈະເກີດບຸນເກີດກຸສົນ. ນີ້ຄືເປັນສິ່ງສຳຄັນໃນການວຽນທຽນ. ພ້ອມດຽວກັນນີ້, ຜູ້ທີ່ເຂົ້າຮ່ວມໃນພິທີວຽນທຽນຍັງໄດ້ໃຫ້ສຳພາດຄວາມຮູ້ສຶກວ່າ: ມື້ນີ້ນ້ອງໄດ້ມາຮ່ວມວຽນທຽນຢູ່ວັດອົງຕື້ເນາະ, ເປັນບຸນອອກພັນສາປະວໍລະນາ. ປີນີ້ນີ້ນ້ອງມີຄວາມຮູ້ສຶກພູມໃຈຫຼາຍ ແລະກະດີໃຈຫຼາຍທີ່ວ່າມາວັດມື້ນີ້ຫັ້ນນະ ຄຶກຄື້ນແຮງ ແລະເຮົາກະມາກັບທີມງານທະນາຄານ ST Bank ເນາະ, ເຮົາກະມາຮ່ວມວຽນທຽນນຳກັນເປັນກຸ່ມກ້ອນ. ທາງທະນາຄານເຮົາມື້ນີ້ໄດ້ມາຮ່ວມກິດຈະກຳວຽນທຽນເນາະ, ນຸ່ງຊຸດລາວໃຫ້ຖືກຕາມປະເພນີລາວເຮົາເລີຍ. ງານບຸນອອກພັນສາປະວໍລະນາ ແລະ ບຸນຊ່ວງເຮືອທີ່ທ່າວັດຈັນ ແມ່ນໄດ້ມີການຈັດຂຶ້ນໃນທຸກໆປີ ໂດຍມີກິດຈະກຳຫຼາກຫຼາຍທີ່ສ້າງໄດ້ບັນຍາກາດຄວາມເບີກບານມ່ວນຊື່ນ. ນອກຈາກພິທີວຽນທຽນແລ້ວ, ຍັງມີພິທີໄຫຼເຮືອໄຟຢູ່ຕາມວັດວາອາຮາມຕ່າງໆ. ພາຍໃນງານຍັງມີການວາງສະແດງສິນຄ້າຕ່າງໆ ເປັນຕົ້ນ ເຄື່ອງອຸປະໂພກບໍລິໂພກ, ເຄື່ອງນຸ່ງຫົ່ມ, ເຄື່ອງໃຊ້ສອຍຕ່າງໆ ແລະ ສິນຄ້າປະເພດອື່ນໆ ມາວາງສະແດງໃຫ້ກັບມວນຊົນໄດ້ເບິ່ງ, ໄດ້ຊົມ, ໄດ້ເລືອກຊື້ຢ່າງໜາແໜ້ນ, ຮັກສາໄດ້ຄວາມສະຫງົບປອດໄພ ແລະ ຮີດຄອງປະເພນີອັນດີງາມຂອງຊາດລາວເຮົາອີກດ້ວຍ. ງານບຸນອອກພັນສາປະວໍລະນາ ນັບໄດ້ວ່າເປັນບຸນປາກໃຫຍ່ຂອງຊາວພຸດທະສາສະນິກະຊົນຊາວລາວທັງຊາດ ທີ່ພ້ອມພຽງກັນຈັດງານບຸນ ແລະ ກິດຈະກຳຢ່າງຄຶກຄື້ນໃນແຕ່ລະຂົງເຂດໃນທົ່ວປະເທດ. ໂດຍສະເພາະຢູ່ນະຄອນຫຼວງວຽງຈັນ ໄດ້ມີການຈັດງານບຸນດັ່ງກ່າວຢ່າງຄຶກຄື້ນ ແລະ ມີມວນຊົນເຂົ້າຮ່ວມຢ່າງຫຼວງຫຼາຍໃນແຕ່ລະປີ, ເປັນຕົ້ນແມ່ນງານແຂ່ງຂັນຊ່ວງເຮືອປະເພນີທີ່ທ່າວັດຈັນ ແລະ ໄຫຼເຮືອໄຟລອຍກະທົງຂອງມວນຊົນ ໃນຄ່ຳຄືນຂອງມື້ອອກພັນສາປະວໍລະນາ, ເຊິ່ງໃນປີນີ້ກົງກັບມື້ວັນທີ 7 ຕຸລາ 2025 ແລະ ນອກຈາກຈຸດໄຫຼເຮືອໄຟທີ່ທ່າວັດຈັນແລ້ວ, ຫຍັບລົງມາອີກຈຸດໜຶ່ງ ຄືຈຸດທ່ານ້ຳວັດສົບສີວິໄລຍາຮາມ, ບ້ານວັດສົບ, ເມືອງສີສັດຕະນາກ, ນະຄອນຫຼວງວຽງຈັນ ກໍເປັນອີກສະຖານທີ່ໜຶ່ງທີ່ແຕ່ລະປີກໍມີມວນຊົນ, ໂດຍສະເພາະປ ປະຊາຊົນໃນເຂດເມືອງສີສັດຕະນາກ ເດີນທາງມາລອຍກະທົງ ແລະ ໄຫຼເຮືອໄຟເປັນຈຳນວນຫຼາຍ ຕັ້ງແຕ່ເມື່ອກ່ອນຈົນເຖິງປັດຈຸບັນ. ເຊິ່ງທ່ານ ບຸນຖະໜອມ ແສງດາລາ ນາຍບ້ານວັດສົບ ໄດ້ໃຫ້ສຳພາດວ່າ ຈຸດທ່ານ້ຳບ້ານວັດສົບແຫ່ງນີ້ ແມ່ນເປັນອີກຈຸດໜຶ່ງທີ່ປະຊາຊົນຊາວພຸດສ່ວນໃຫຍ່ຮູ້ຈັກ, ເນື່ອງຈາກວ່າໄດ້ນຳພາພໍ່ແມ່ປະຊາຊົນຈັດກິດຈະກຳໄຫຼເຮືອໄຟ ແລະ ລອຍກະທົງຕາມປະເພນີໃນແຕ່ລະປີ, ໂດຍສະເພາະປີນີ້ ສະຖານທີ່ມີຄວາມເອື້ອອຳນວຍ ເປັນຕົ້ນ ເສັ້ນທາງແຄມນ້ຳຂອງໂຄງການກັນຕາຝັ່ງເຈື່ອນ ມີການກໍ່ສ້າງໃກ້ຈະສຳເລັດ, ປະຊາຊົນສາມາດສັນຈອນໄປມາໄດ້ສະດວກ ແລະ ມີພື້ນທີ່ກວ້າງຂວາງ ເພື່ອຮອງຮັບຜູ້ຄົນເດີນທາງມາເປັນຈຳນວນຫຼາຍ. ກ່ຽວກັບຮີດຄອງປະເພນີຂອງບ້ານວັດສົບ ຖືວ່າເປັນຕົ້ນກຳເນີດທີ່ເກີດຂຶ້ນມາເລື່ອງລອຍກະທົງ. ລອຍກະທົງນີ້ໝາຍເຖິງວ່າ 3 ເດືອນຂອງພະອາຈານ ທີ່ວ່າເຂົ້າພັນສາ ເຂົ້າພັນສາມາ 3 ເດືອນແລ້ວ, ຫຼັງຈາກອອກພັນສາສຳເລັດ ເຖິງວ່າວັນທີ 7 ນະ ວັນທີ 7 ທີ່ວ່າໄດ້ອອກພັນສາເດືອນ 10 ເພິ່ນໄດ້ອອກພັນສາອອກມາແລ້ວ ແລະກະເພິ່ນໄດ້ອັນນ່າ ກິດຈະກຳເລື່ອງລອຍກະທົງ ລອຍກະທົງຂອງຕາມຮີດຄອງປະເພນີ. ແຕ່ວ່າຮີດຄອງປະເພນີນີ້ໝາຍເຖິງວ່າຜູ້ແຊຜູ້ສາວ ທັງໜຸ່ມທັງນ້ອຍ ຜູ້ທີ່ວ່າເປັນໂສດເປັນຫຍັງ ເພື່ອບູຊາແມ່ນາຄີ ແມ່ນ້ຳຄົງຄາ ທີ່ໄດ້ເພິ່ງພາອາໄສ ທີ່ເປັນສິລິມຸງຄຸນຕໍ່ຊີວິດການເປັນຢູ່ຂອງພວກເຮົາ. ດຽວນີ້ທາງວ່າເຂດນີ້ ເມືອງສີສັດຕະນາກຂອງພວກເຮົານີ້ແມ່ນຈຸດສຳຄັນ ແລະ ແຕ່ອະດີດຜ່ານມາ ແລະ ຈຸດສຳຄັນທີ່ສຸດ ທີ່ເປັນຈຸດເດັ່ນ ແລະ ເປັນຈຸດຂອງບ້ານວັດສົບສີວິໄລຂອງພວກເຮົາ ທີ່ໄດ້ແຕ່ລະປີ ແຕ່ລະປີໄດ້ພາພໍ່ແມ່ປະຊາຊົນໄດ້ເຮັດຕົບແຕ່ງທາງລົງ ແລະກະເພື່ອໃຫ້ອັນນ່າ ເພື່ອໃຫ້ພໍ່ແມ່ປະຊາຊົນ ໄວລຸ້ນ ຊາວໜຸ່ມ ທຸກໆທ່ານຫັ້ນໄດ້ມາລອຍກະທົງ ເພື່ອເປັນສິລິມຸງຄຸນຕາມຮີດຄອງປະເພນີຂອງຮີດຄອງປະເພນີຂອງຊົນເຜົ່າລາວຂອງພວກເຮົາເນາະ. ນອກຈາກນີ້ ພະອາຈານ ບຸນເລີດ ໄຊຍະວົງ ເຈົ້າອະທິການວັດສົບສີວິໄລຍາຮາມ ກໍໄດ້ໃຫ້ສຳພາດວ່າ ການຈັດກິດຈະກຳໄຫຼເຮືອໄຟ ແລະ ລອຍກະທົງ ຢູ່ທີ່ທ່ານ້ຳວັດສົບແຫ່ງນີ້ ແມ່ນເປັນກິດຈະກຳໜຶ່ງທີ່ຈັດຂຶ້ນຕາມຮີດຄອງປະເພນີ ແລະ ໃນແຕ່ລະປີກໍໄດ້ມີການຕົບແຕ່ງສະຖານທີ່ປະດັບປະດາ ແລະ ຮູບສັນຍະລັກທີ່ແຕກຕ່າງກັນໄປ ເພື່ອປະດັບປະດາໃຫ້ມີສີສັນສວຍງາມ ຕ້ອນຮັບແຂກຄົນ ແລະ ນັກທ່ອງທ່ຽວ. ເປັນປະເພນີໜຶ່ງທີ່ເຂດສວນໝອນຂອງພວກເຮົາໄດ້ເຊື່ອຖືກັນມາຍາວນານ ນັບຕັ້ງແຕ່ບູຮານນະການຈົນມາຮອດປັດຈຸບັນ ຫຼືວ່າພາຍຫຼັງທີ່ໄດ້ມະຫາປະວາລະນາອອກພັນສາໃນຕອນແລງ ອອກຕົນຍາດໂຍມ ພ້ອມດ້ວຍຄູບາອາຈານພາຍໃນວັດສົບຂອງພວກເຮົາ ພ້ອມດ້ວຍເພື່ອນໃກ້ຊິດມິດໃກ້ຄຽງ ແລະ ໄດ້ນຳພາກັນມາລອຍກະທົງ ເພື່ອບູຊົງບູຊາແມ່ນ້ຳຄົງຄາ ກັບເວົ້າລວມວ່າສະເພາະກໍຄືແມ່ນ້ຳຂອງ ເພື່ອບູຊາພະຍາຄຸດພະຍານາກ ແລະ ສິ່ງສັກສິດທັງຫຼາຍທີ່ຢູ່ຕາມແມ່ນ້ຳລຳເຊ ເພື່ອທີ່ຈະປົກປັກຮັກສາ ກໍເພື່ອບູຊາ. ຫຼັງຈາກການບູຊາພະຍາຄຸດພະຍານາກແລ້ວ, ການລອຍກະທົງກໍເປັນການທີ່ເຮົາໄດ້ອະທິຖານ ຫຼືວ່າລອຍສິ່ງທີ່ຊົ່ວຮ້າຍຈາກຊີວິດຈິດໃຈ, ຈາກຄອບຈາກຄົວ, ເອີ້ນວ່າເປັນການສົ່ງທ້າຍປີເກົ່າ ເພື່ອຕ້ອນຮັບປີໃໝ່. ເພາະວ່າພະສົງອົງຄະເຈົ້າໄດ້ເຂົ້າພັນສາຄົບໄຕມາດ 3 ເດືອນ. ເມື່ອອອກພັນສາ ອອກຕົນຍາດໂຍມ ກໍເປັນວິທີໃນການເຮັດບຸນສິນກິນທານ. ດັ່ງໃນມື້ນີ້ ຢູ່ທີ່ທ່າວັດສົບຂອງພວກເຮົາ ກໍມີການລອຍກະທົງຄຶກຄື້ນ ລວມທັງອອກຕົນຍາດໂຍມທີ່ຢູ່ໃກ້ຄຽງແຖວນີ້ ກໍໄດ້ນຳພາກັນມາ. ຈະມີຢູ່ທີ່ນີ້ກໍເປັນເທດສະການທີ່ສຳຄັນທີ່ສຸດ. ເວົ້າຢ່າງໜຶ່ງ ໃນປີຕໍ່ໆໄປ ກໍຂໍໃຫ້ອອກຕົນຍາດໂຍມທີ່ຢູ່ໄກ ແລະ ຢູ່ໃກ້ ພ້ອມດ້ວຍຄົນລາວ ແລະ ຄົນຕ່າງປະເທດ ມາຮ່ວມລອຍກະທົງຢູ່ທີ່ທ່າວັດສົບນຳກັນເນາະ. ສຳລັບກິດຈະກຳໄຫຼເຮືອໄຟ ແລະ ລອຍກະທົງ ຄ່ຳຄືນມື້ບຸນອອກພັນສາປະວາລະນາໃນປີນີ້ ນອກຈາກຈະມີປະຊາຊົນຊາວລາວເດີນທາງມາແລ້ວ, ຍັງສັງເກດເຫັນໄດ້ວ່າມີນັກທ່ອງທ່ຽວຊາວຕ່າງຊາດເດີນທາງມາທ່ຽວຊົມ ແລະ ຮ່ວມກິດຈະກຳລອຍກະທົງກັບຄົນລາວເປັນຈຳນວນຫຼາຍ, ຖືວ່າເປັນຄວາມສຳຄັນໜຶ່ງທີ່ຄົນລາວເຮົາຊາວພຸດໄດ້ເຜີຍແຜ່ວັດທະນະທຳຮີດຄອງປະເພນີຂອງຊາດລາວເຮົາ ໃຫ້ກັບຄົນຕ່າງຊາດໄດ້ເຫັນ, ໄດ້ສຳຜັດ ແລະ ຮູ້ຈັກກັບປະເພນີລາວຫຼາຍຂຶ້ນ. ນອກຈາກນີ້, ການຈັດກິດຈະກຳດັ່ງກ່າວຍັງໄດ້ສ້າງລາຍຮັບໃຫ້ກັບພໍ່ຄ້າຊາວຂາຍ, ໂດຍສະເພາະປະຊາຊົນເຂດໃກ້ຄຽງໄດ້ມາຕັ້ງໂຕະຂາຍກະທົງ, ເຮືອໄຟນ້ອຍ ແລະ ອາຫານເຄື່ອງດື່ມ ໃຫ້ກັບຜູ້ທີ່ມາທ່ຽວງານທີ່ເດີນທາງມາເປັນຈຳນວນຫຼາຍຕື່ມອີກ. ໃນງານບຸນອອກພັນສາປະວໍລະນາຊ່ວງເຮືອທ່າວັດຈັນໃນປີນີ້, ທາງອົງການກາແດງແຫ່ງຊາດລາວໄດ້ນຳພາພະນັກງານ ແລະ ອາສາສະໝັກກູ້ໄພຫຼາຍກວ່າ 40 ຄົນ ຄອຍຮັບໃຊ້ພໍ່ແມ່ປະຊາຊົນທີ່ມາທ່ຽວງານບຸນຊ່ວງເຮືອທ່າວັດຈັນ ຕັ້ງແຕ່ເວລາ 8 ໂມງ 00 ນາທີ ຈົນເຖິງເວລາ 18 ໂມງ 00 ນາທີ ຫຼື ຕະຫຼອດ 24 ຊົ່ວໂມງ. ໃນນີ້ມີຈຸດປະຈຳການໄວ້ຄອຍບໍລິການໃຫ້ທົ່ວເຖິງຈຳນວນຫ້າຈຸດຄື ເຂດສີຖານເໜືອ, ສາມແຍກປາກປ່າສັກ, ສວນເຈົ້າອະນຸວົງ, ຂ້າງຜາມໄຊກຳມະການ ແລະ ສູນບັນຊາການສຳນັກງານໃຫຍ່ອົງການກາແດງ ຫຼັງວັດຊຽງຍືນ. ຖ້າຫາກວ່າທ່ານໃດທີ່ຮູ້ສຶກບໍ່ສະບາຍ, ວິນແດດ, ເປັນວິນ, ອຸບັດຕິເຫດ, ແມ່ນໃຫ້ສັງເກດພະນັກງານ ຫຼື ອາສາສະໝັກຂອງພວກເຮົາ ແມ່ນໃສ່ຊຸດສີສົ້ມ ຫຼື ເສື້ອກັກ ມີສັນຍະລັກກາແດງ ຫຼື ໂທຫາ 1625 ມີລົດສຸກເສີນເພື່ອຮັບໃຊ້ຈາກເຂດບຸນຫາໂຮງໝໍໄວ້ບໍລິການຕະຫຼອດ 24 ຊົ່ວໂມງ. ຢູ່ໃນນີ້ ກິດຈະກຳທີ່ວ່າພວກເຮົາເຮັດ ໂດຍສະເພາະແມ່ນພວກເຮົາຈະມີ ເຮົາຈະຕັ້ງເປັນຫ້າຈຸດເນາະ. ຈຸດທີໜຶ່ງລະແມ່ນຈຸດຢູ່ນີ້ ຈຸດຢູ່ແປະຜາມໄຊເນາະ ແລະ ຈຸດທີສອງລະແມ່ນພວກເຮົາຢູ່ທາງປາກປ່າສັກຫັ້ນ ແລະ ຈຸດທີສາມກະແມ່ນຢູ່ຈຸດສີຖານເໜືອ ແລ້ວກະຈຸດທີສີ່ຢູ່ສວນອະນຸວົງຫັ້ນ ແລະ ຈຸດທີຫ້າກະແມ່ນຢູ່ອົງການກາແດງແຫ່ງຊາດລາວ ແປະໃກ້ຊຽງຍືນເນາະ. ແລະ ໃນນີ້ພວກເຮົາກໍໄດ້ ເຂົາເອີ້ນວ່າຊ່ວຍເຫຼືອຊຸມຊົນ ຫຼືວ່າທະຫານ ຕຳຫຼວດ ຫຼືວ່າພະນັກງານຕ່າງໆເນາະ ຫຼືວ່າປະຊາຊົນເຂົາເຈົ້າມາບຸນຊ່ວງເຮືອນະ ຈະມີບາງຄົນກໍເປັນລົມເປັນວິນຊີ້ເນາະ ຫຼືວ່າເປັນຖືກບາດຖືກຫຍັງເນາະ ແລ້ວກະພວກເຮົາກະ ແລ້ວກະມີຄົນເຈັບ ພວກເຮົາກໍຊ່ວຍໄປໂຮງໝໍເນາະ ພວກເຮົາກໍມີໜ່ວຍງານອຳບູລັນເນາະ ຫຼືວ່າມີລົດສົ່ງໂຮງໝໍ ແລະ ໃນນີ້ພວກເຮົາໄດ້ເຮັດຜ່ານມາແມ່ນເຮົາແຈກຢາຍຢາດົມເນາະ ໃຫ້ປະຊາຊົນຫັ້ນ ແລ້ວກະແຈກຢາຍຢາສາມັນທຳມະດາ ເປັນຢາດີເຈັບທ້ອງບໍ ຫຼືວ່າຢາແກ້ປວດ ຢາແກ້ໄຂ້ທຳມະດາເນາະ ແລ້ວກະພວກເຮົາກໍໄດ້ຊ່ວຍຄົນເຈັບທີ່ວ່າເພິ່ນອັນນັ້ນ ແລ້ວພວກເຮົາສາມາດສົ່ງໂຮງໝໍເນາະ ອັນນີ້ຄົນເຈັບ ແລ້ວກະພວກເຮົາກໍສາມາດທີ່ວ່າຮັບໃຊ້ປະຊາຊົນເລື່ອງການປະຖົມພະຍາບານ ຫຼື ອື່ນໆຫັ້ນນະ ກໍປະມານໄດ້ 500 ກວ່າຄົນ ແລ້ວໃນນັ້ນມີແມ່ຍິງປະມານ 200 ກວ່າຄົນນີ້ເນາະ. ນອກນີ້ ທ່ານຍັງໄດ້ຮຽກຮ້ອງມາຍັງພໍ່ແມ່ປະຊາຊົນຜູ້ທີ່ມາທ່ຽວຊົມ ຈົ່ງມີສະຕິລະວັງຕົວຕື່ມ. ເຈົ້າ ແລ້ວກະອັນໜຶ່ງນີ້ເນາະ ກໍຢາກຝາກໃຫ້ທາງປະຊາຊົນ ຫຼືວ່າສັງຄົມທົ່ວໄປເນາະ ການປະຖົມພະຍາບານເປັນສິ່ງທີ່ສຳຄັນເນາະ ແຕ່ວ່າການປະຖົມພະຍາບານເບື້ອງຕົ້ນນີ້ນະ ແມ່ນເຮົາຫັ້ນເປັນການ ເຂົາເອີ້ນວ່າກູ້ຊີວິດເນາະ ໃຫ້ຄົນໃຫ້ມີຊີວິດໄດ້ ຄືເຮົາຮູ້ແຫຼະ ຄັນວ່າຄົນເຮົາມັນຂາດອົກຊີເນາະ ຫຼືວ່າໃຈເບິດຮອດ 4 ຫຼື 5 ນາທີ ເຮົາກໍສາມາດເສຍຊີວິດໄດ້ ແລະ ດັ່ງນັ້ນ ການປະຖົມພະຍາບານແມ່ນມີວິທີທີໜຶ່ງທັງວ່ອງໄວ ແລະ ສາມາດຊ່ວຍຊີວິດເຂົາເຈົ້າໄດ້ ແລະ ອີກອັນໜຶ່ງເຮົາກໍເພື່ອວ່າໃຫ້ຫຍັງກໍໃຫ້ເຂົາເຈົ້າບັນເທົາທຸກ ຫຼືວ່າຄວາມເຈັບປວດຂອງເຂົາເຈົ້າຫັ້ນ ແລ້ວກໍຢາກໃຫ້ຮຽກຮ້ອງໃຫ້ທຸກຄົນຫັ້ນເນາະ ກໍຊິເວົ້າທຸກຄົນໃນສັງຄົມ ຫຼືວ່າຄົວເຮືອນຫັ້ນແຫຼະ ກໍຢາກໃຫ້ຮຽນຮູ້ວຽກງານປະຖົມພະຍາບານ ໂດຍສະເພາະການປະຖົມພະຍາບານ. ອົງການກາແດງລາວເຮົາ ພວກເຮົາກໍໄດ້ມີການບໍລິການປະຖົມພະຍາບານ ມີການບໍລິການປະຖົມພະຍາບານໃຫ້ຊຸມຊົນແດ່ ແລ້ວກໍມີການປະຖົມພະຍາບານແບບເຮົາຫາລາຍໄດ້ເນາະ ຫຼືວ່າເກັບຄ່າທີ່ວ່າໃຫ້ຜູ້ທີ່ວ່າເພິ່ນມີ ເຂົາເອີ້ນວ່າກຳລັງທຶນກຳລັງຊັບເນາະ ເພື່ອວ່າເຮົາຈະໄດ້ເອົາເງິນໂຕນັ້ນມາເພື່ອຮັບໃຊ້ຊຸມຊົນໃນການປະຖົມພະຍາບານຂອງພວກເຮົາເຫັນປັດຈຸບັນນີ້ເນາະ. ພິທີວາງສີລາລຶກໂຄງການກໍ່ສ້າງຫໍພັກ ແລະ ເຮືອນຄົວລວມຫຼັງໃໝ່ ໂຮງຮຽນມັດທະຍົມສົມບູນເດັກກຳພ້າແຂວງຫຼວງພະບາງ ເປັນຂອງຂວັນຈາກສະພາແຫ່ງຊາດຊຸດທີ 9 ມີທ່ານ ວົງສະຫວັນ ເທບພະຈັນ ປະທານສະພາປະຊາຊົນແຂວງຫຼວງພະບາງ, ທ່ານນາງ ວິພາວັນ ພົມວິຫານ ປະທານກອງທຶນຊ່ວຍເຫຼືອສັງຄົມສະພາແຫ່ງຊາດ, ພ້ອມດ້ວຍການນຳຂອງສະພາແຫ່ງຊາດ, ການນຳແຂວງຫຼວງພະບາງ, ຕະຫຼອດຮອດຄູ ແລະ ນັກຮຽນເຂົ້າຮ່ວມ. ໃນງານໄດ້ມີການດຳເນີນພິທີ ທາງສາສະໜາ, ໂດຍພະສົງໄດ້ສູດມຸງຄຸນເສົາເອກ. ຈາກນັ້ນໄດ້ມີການລາຍງານສະພາບລວມຂອງໂຮງຮຽນ ແລະ ລາຍງານກ່ຽວກັບຄວາມເປັນມາຂອງການລະດົມທຶນ ເພື່ອຊ່ວຍເຫຼືອໂຄງການກໍ່ສ້າງຫໍພັກ ແລະ ເຮືອນຄົວລວມຫຼັງໃໝ່ ຂອງໂຮງຮຽນມັດທະຍົມສົມບູນເດັກກຳພ້າແຂວງຫຼວງພະບາງ, ເຊິ່ງເປັນໂຄງການທີ່ທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ໄດ້ເຫັນຄວາມຈຳເປັນ ແລະ ຕົກລົງໃຫ້ການຊ່ວຍເຫຼືອຮ່ວມກັບໝູ່ຄະນະ. ພາຍຫຼັງໄດ້ເດີນທາງມາຢ້ຽມຢາມຕົວຈິງໃນເມື່ອບໍ່ດົນຜ່ານມາ, ໂອກາດນີ້ທ່ານ ວົງສະຫວັນ ເທບພະຈັນ ໄດ້ຂຶ້ນກ່າວມີຄຳເຫັນວ່າ ໂຄງການກໍ່ສ້າງຫໍພັກນັກຮຽນ ແລະ ເຮືອນຄົວໃຫ້ໂຮງຮຽນມັດທະຍົມສົມບູນເດັກກຳພ້າຫຼວງພະບາງໃນຄັ້ງນີ້ ຖືເປັນກຽດອັນສູງສົ່ງ ແລະ ສະແດງໃຫ້ເຫັນເຖິງການເອົາໃຈໃສ່, ຄວາມຮັກແພງ, ຄວາມເປັນຫ່ວງເປັນໃຍຢ່າງຈິງໃຈ ຂອງຄອບຄົວການນຳຂັ້ນສູງ ກໍຄືກອງທຶນຊ່ວຍເຫຼືອສັງຄົມສະພາແຫ່ງຊາດ ທີ່ມີຕໍ່ສັງຄົມ, ໂດຍສະເພາະຕໍ່ການພັດທະນາຊັບພະຍາກອນມະນຸດ ແລະ ການຍົກລະດັບຊີວິດການເປັນຢູ່ຂອງລູກຫຼານນັກຮຽນ, ເພື່ອສ້າງໂອກາດອັນໃໝ່ໃຫ້ແກ່ນັກຮຽນທີ່ມາຈາກຄອບຄົວຜູ້ທຸກຍາກ ຫຼື ຫ່າງໄກສອກຫຼີກ ໄດ້ມີບ່ອນພັກເຊົາທີ່ອົບອຸ່ນ, ປອດໄພ ແລະ ເປັນມິດຕໍ່ການສຶກສາຮ່ຳຮຽນ. ສິ່ງນີ້ຈະເປັນແຮງຈູງໃຈອັນສຳຄັນໃຫ້ພວກເຂົາໄດ້ສືບຕໍ່ສຶກສາຮ່ຳຮຽນໃຫ້ຈົບຊັ້ນສູງຂຶ້ນ ແລະ ກາຍເປັນພົນລະເມືອງທີ່ດີຂອງປະເທດຊາດໃນອະນາຄົດ. ທ່ານກ່າວຕື່ມວ່າ, ສຳລັບການຕິດຕາມກວດກາການປຸກສ້າງ, ອົງການປົກຄອງແຂວງຈະໄດ້ແຕ່ງຕັ້ງຄະນະຮັບຜິດຊອບຂັ້ນແຂວງ ເພື່ອຕິດຕາມກວດກາແຕ່ລະຂັ້ນຕອນການປຸກສ້າງຢ່າງລະອຽດ, ເພື່ອໃຫ້ຖືກຕ້ອງຕາມເຕັກນິກການກໍ່ສ້າງ, ທັງຍົກສູງຄຸນນະພາບ ແລະ ອາຍຸການນຳໃຊ້ອາຄານທີ່ໄດ້ຮັບທຶນກໍ່ສ້າງຈາກກອງທຶນຊ່ວຍເຫຼືອສັງຄົມສະພາແຫ່ງຊາດ ໄດ້ມອບໃຫ້ນຳໃຊ້ໃຫ້ຍືນຍົງ ແລະ ຍາວນານ. ໂອກາດນີ້ຜູ້ເຂົ້າຮ່ວມໄດ້ພ້ອມກັນຊວນຊາຍ ແລະ ປູນລົງຂຸມເສົາເອກ. ພ້ອມນີ້ ທ່ານນາງ ວິພາວັນ ພົມວິຫານ ໄດ້ມອບເງິນຈຳນວນ 30 ລ້ານກີບ ເພື່ອໃຫ້ໂຮງຮຽນນຳໄປໝູນໃຊ້ເຂົ້າໃນການພັດທະນາວຽກງານ, ເຮັດໃຫ້ການຈັດຕັ້ງປະຕິບັດໂຄງການທີ່ມີຄວາມໝາຍສຳຄັນນີ້ ໃຫ້ປະສົບຜົນສຳເລັດຕາມລະດັບຄາດໝາຍ. 25 ໂດຍການເຂົ້າຮ່ວມຂອງທ່ານ ເກດສະນາ ພາສີສົມບັດ ຮັກສາການຜູ້ອຳນວຍການໂຮງຮຽນ ມສ ພູຄຳ, ທ່ານ ປາດຖະໜາ ສຸວໍລະວົງ ປະທານສະມາຄົມພໍ່ແມ່ນັກຮຽນ, ຄູອາຈານ, ນັກຮຽນ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ເກດສະນາ ພາສີສົມບັດ ໄດ້ເລົ່າຫວນຄືນປະຫວັດຄວາມເປັນມາຂອງວັນທີ 7 ຕຸລາ ແລະ ໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນຂອງວັນຄູແຫ່ງຊາດ ເພື່ອເຮັດໃຫ້ຄູອາຈານ, ນ້ອງນັກຮຽນໄດ້ຮັບຮູ້ ແລະ ເຂົ້າໃຈກ່ຽວກັບປະຫວັດຄວາມເປັນມາ, ຄວາມໝາຍ, ຄວາມສຳຄັນຂອງວັນຄູແຫ່ງຊາດ ຕະຫຼອດໄລຍະ 31 ປີ ເພື່ອເປັນການລະນຶກເຖິງຜົນງານ, ຄຸນງາມຄວາມດີຂອງຄູອາຈານທີ່ຜ່ານມາ ໄດ້ສິດສອນໃຫ້ກາຍເປັນປັນຍາຊົນ ຜູ້ທີ່ມີຄວາມຮູ້, ຄວາມສາມາດ ເພື່ອເຮັດໃຫ້ຄວາມກະຕັນຍູຮູ້ບຸນຄຸນຕໍ່ຄູບາອາຈານໃນທົ່ວສັງຄົມ ໄດ້ກາຍມາເປັນພຶດຕິກຳຕົວຈິງ. ລັດຖະບານຈຶ່ງໄດ້ກຳນົດເອົາວັນທີ 7 ຕຸລາຂອງທຸກໆປີ ເປັນວັນຄູແຫ່ງຊາດລາວ. ການຈັດຕັ້ງໃຫ້ມີວັນຄູແຫ່ງຊາດ ທັງເປັນການເຊີດຊູກຽດສັກສີ ຖານະບົດບາດຂອງຄູຕໍ່ສັງຄົມ ແລະ ຄຸນງາມຄວາມດີຂອງຄູທີ່ມີຕໍ່ປະເທດຊາດ. ວັນຄູແຫ່ງຊາດເປັນວັນໜຶ່ງທີ່ສຳຄັນໃນປະຫວັດສາດຂອງຊາດລາວເຮົາ, ເພາະວ່າຄູບໍ່ພຽງແຕ່ໄດ້ປະກອບສ່ວນເຂົ້າໃນວຽກງານການສຶກສາເທົ່ານັ້ນ, ແຕ່ຍັງໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດແຫ່ງການຕໍ່ສູ້ເພື່ອຄວາມເປັນເອກະພາບ ແລະ ຄວາມວັດທະນາຖາວອນຂອງຊາດ, ພ້ອມທັງເສີມຂະຫຍາຍມູນເຊື້ອຂອງນາຍຄູຄຳ ຜູ້ທີ່ມີຄວາມດຸໝັ່ນຂະຫຍັນພຽນ ແລະ ໄດ້ອຸທິດໝົດສະຕິປັນຍາ, ເລືອດເນື້ອ ແລະ ເຫື່ອແຮງຂອງຕົນ ເພື່ອພາລະກິດການສຶກສາແຫ່ງຊາດລາວຂອງພວກເຮົາ, ເພື່ອເຮັດຫຼ້ອນໜ້າທີ່ການເມືອງຂອງຕົນໃນໄລຍະໃໝ່. ໃນພິທີດັ່ງກ່າວ, ນ້ອງນັກຮຽນຍັງໄດ້ອ່ານສານອວຍພອນ, ສະແດງບົດຟ້ອນອວຍພອນຄູ, ມອບສໍ່ດອກໄມ້ ແລະ ຂອງຂວັນໃຫ້ແດ່ຄູທີ່ເຂົ້າບຳນານ, ເຄີຍສິດສອນໃນເມື່ອກ່ອນ ແລະ ຄູອາຈານອີກດ້ວຍ. ທ່ານ ແສງສາທິດ ພິມເມືອງ ປະທານຄະນະກຳມະການປົກຄອງເມືອງຈັນທະບູລີ ກ່າວໃນພິທີມອບລາງວັນເຮືອຊ່ວງວ່າ ງານບຸນອອກພັນສາປະວໍລະນາ ແລະ ຊ່ວງເຮືອປະເພນີປະຈຳປີ 2025 ແມ່ນມີຜົນສຳເລັດອັນຈົບງາມທຸກປະການ, ໂດຍສະເພາະແມ່ນຕະຫຼອດໄລຍະເວລາ 3 ວັນ, ພວກເຮົາສາມາດຮັກສາໄດ້ຄວາມສະຫງົບປອດໄພເປັນຢ່າງດີ. ຍ້ອນຄວາມເອົາໃຈໃສ່ນຳພາຊີ້ນຳຢ່າງຈົດຈ່ອຈາກຄະນະນຳຄະນະພັກນະຄອນຫຼວງວຽງຈັນ, ພ້ອມດ້ວຍຄວາມເອົາໃຈໃສ່ປະຕິບັດໜ້າທີ່ຂອງບັນດາກຳລັງປ້ອງກັນຄວາມສະຫງົບປ້ອງກັນຊາດ, ນັບແຕ່ຂັ້ນກະຊວງ, ນະຄອນຫຼວງ, ເມືອງ, ພ້ອມດ້ວຍກຳລັງເຈົ້າໜ້າທີ່ຂອງສາມເມືອງຄື ເມືອງຈັນທະບູລີ, ເມືອງສີສັດຕະນາກ ແລະ ເມືອງສີໂຄດຕະບອງ. ຍ້ອນການປະກອບສ່ວນທາງດ້ານທຶນຮອນຈາກກຸ່ມບໍລິສັດ, ບຸກຄົນ, ບັນດາບໍລິສັດຫ້າງຮ້ານຕ່າງໆ ທີ່ໄດ້ໃຫ້ການສະໜັບສະໜູນຮ່ວມຈັດງານ ແລະ ອຸປະຖຳວັດຖຸທຶນຮອນຊ່ວຍງານໃນຄັ້ງນີ້ຢ່າງຕັ້ງໜ້າ. ພິເສດແມ່ນປະຊາຊົນລາວບັນດາເຜົ່າ, ບັນດາທ່ານຜູ້ມາທ່ຽວຊົມໃນງານ ໄດ້ໃຫ້ການຮ່ວມມືກັບຄະນະຈັດງານເປັນຢ່າງດີ. ພ້ອມກັນນັ້ນ, ພວກເຮົາສາມາດສົ່ງເສີມ ແລະ ປົກປັກຮັກສາໄດ້ຮີດຄອງປະເພນີ ແລະ ເອກະລັກວັດທະນະທຳອັນດີງາມຂອງຊາດ. ນອກນີ້, ພວກເຮົາຍັງໄດ້ສ້າງໂອກາດໃຫ້ປະຊາຊົນລາວບັນດາເຜົ່າ ໄດ້ມາຊື້ຂາຍ, ແລກປ່ຽນບົດຮຽນ ແລະ ຊົມຜົນຜະລິດສິນຄ້າພາຍໃນ ແລະ ຕ່າງປະເທດຢ່າງກວ້າງຂວາງ. ໃນງານວາງສະແດງສິນຄ້າຄັ້ງນີ້ ມີທັງໝົດ 520 ຮ້ານ, ໂດຍແມ່ນບໍລິສັດດາວເຮືອງ ແລະ ວິສາຫະກິດສ່ວນບຸກຄົນ ຮ້ານອາຫານຟູຈິວາລະ ເປັນເຈົ້າການໃນການຈັດກິດຈະກຳດັ່ງກ່າວ. ສຳລັບກິດຈະກຳແຂ່ງຂັນຊ່ວງເຮືອ, ບັນດານັກກິລາສີພາຍຍິງຊາຍ ກໍໄດ້ມີໂອກາດມາສະແດງສີໄມ້ລາຍມື, ເຕັກນິກ, ຄວາມສາມາດ ແລະ ຄວາມແຂງແກ່ນຂອງຕົນ ໃຫ້ມວນຊົນໄດ້ຮັບຊົມ, ຮັບເຊຍຢ່າງເບີກບານມ່ວນຊື່ນ. ເວົ້າລວມແລ້ວ, ການຈັດງານ, ການຈັດສັນສະຖານທີ່, ຫ້າງຮ້ານຕ່າງໆ ພາຍໃນງານບຸນປີນີ້ ແມ່ນຈັດໄດ້ມີຄວາມເປັນລະບຽບຮຽບຮ້ອຍເປັນຢ່າງດີ. ໃນນີ້ບັນດາກຳມະການ, ອະນຸກຳມະການ, ຜູ້ຮັບຜິດຊອບຈັດງານຕ່າງໆ ກໍໄດ້ເອົາໃຈໃສ່ປະຕິບັດໜ້າທີ່ກັນຢ່າງຕັ້ງໜ້າ. ກຳລັງເຈົ້າໜ້າທີ່ຕຳຫຼວດຈະລາຈອນກໍໄດ້ເອົາໃຈໃສ່ປະຕິບັດໜ້າທີ່ຢ່າງເຂັ້ມງວດປະຈຳແຕ່ລະຈຸດ ເພື່ອລະບາຍການສັນຈອນໃຫ້ປະຊາຊົນທີ່ເຂົ້າມາທ່ຽວງານບຸນ ໄດ້ມີຄວາມເບີກບານມ່ວນຊື່ນ, ມວນຊົນ, ນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ທີ່ມາທ່ຽວຊົມບຸນປະເພນີຂອງລາວເຮົາ ໃຫ້ມີຄວາມເບີກບານມ່ວນຊື່ນ, ເຕັມໄປດ້ວຍບັນຍາກາດແຫ່ງຄວາມສະຫງົບ, ຄວາມປອດໄພທາງດ້ານຊີວິດ ແລະ ຊັບສິນ. ພະແນກຕຳຫຼວດຈະລາຈອນ, ຫ້ອງຕຳຫຼວດປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ນຳກຳລັງລົງທັງໝົດລວມມີ 62 ຈຸດ, ກຳລັງ 219 ສະຫາຍ. ໃນໄລຍະການຈັດງານບຸນນີ້ ມີກິດຈະກຳທາງສາສະໜາ ແລະ ຮີດຄອງປະເພນີ, ໄດ້ມີການຄອບໄຂວ້ສະຖານທີ່ສັກສິດ, ມີພິທີສູດອອກພັນສາປະວາລະນາ, ພິທີຕັກບາດຖວາຍສັງຄະທານຕາມປະເພນີລາວ, ພິທີວຽນທຽນໄຫຼເຮືອໄຟໂຄກ, ເຮືອໄຟນ້ຳ, ມີການຄົບງັນຈູດບັ້ງໄຟຜຸ, ບັ້ງໄຟດອກ ແລະ ບັ້ງໄຟຕະໄລ, ການສະແດງສິລະປະວັນນະຄະດີອື່ນໆທີ່ຕິດພັນ. ນອກນັ້ນຍັງມີກິດຈະກຳວາງສະແດງ ແລະ ຂາຍສິນຄ້າກະສິກຳ ແລະ ອາຫານພື້ນເມືອງປະເພດເຂົ້າຫຼາມ, ປີ້ງໄກ່. ຄຽງຄູ່ກັນນີ້, ສິ່ງທີ່ຈຳເປັນ ແລະ ຂາດບໍ່ໄດ້ແມ່ນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ປອດໄພຮອບດ້ານ. ມີການຈັດຕັ້ງການປ້ອງກັນເວນຍາມ ແລະ ປະຈຳຕະຫຼອດ 24 ຊົ່ວໂມງ, ໂດຍນຳໃຊ້ກຳລັງຂອງເມືອງຈັນທະບູລີ ເປັນຕົ້ນຢູ່ຕາມບ້ານ, ສຳນັກງານ, ອົງການ ທົ່ວເມືອງໃຫ້ມີຄວາມສະຫງົບປອດໄພ 100 ສ່ວນຮ້ອຍ. ນອກຈາກນຳໃຊ້ກຳລັງແລ້ວ, ຄະນະຮັບຜິດຊອບໄດ້ອອກຂໍ້ຫ້າມ ແລະ ມາດຕະການຕ່າງໆຫຼາຍຢ່າງ ເພື່ອໃຫ້ມວນຊົນທົ່ວໄປ, ລວມທັງພໍ່ຄ້າຊາວຂາຍ, ຜູ້ປະກອບການໄດ້ປະຕິບັດໃຫ້ຖືກຕ້ອງເຂັ້ມງວດ ເພື່ອຮັກສາຄວາມປອດໄພໃນງານບຸນ. ສຳລັບການຂາຍເຄື່ອງໃນງານບຸນປີນີ້ ມີບັນຍາກາດຄຶກຄື້ນ, ມວນຊົນທັງພາຍໃນ ແລະ ຕ່າງປະເທດໃຫ້ຄວາມສົນໃຈສິນຄ້າຜະລິດຕະພັນລາວຫຼາຍຂຶ້ນ ແລະ ຍັງໄດ້ຂາຍດີເປັນພິເສດ. ນອກຈາກນີ້, ໃນງານບຸນຍັງຈັດສັນໄດ້ຢ່າງເປັນລະບຽບ, ໂດຍສະເພາະແມ່ນຈຸດຖິ້ມຂີ້ເຫຍື້ອ, ທາງຄະນະຮັບຜິດຊອບກໍໄດ້ມີການຈັດສັນຖັງຂີ້ເຫຍື້ອໄວ້ໃນທຸກໆຈຸດຂອງງານ ເພື່ອເປັນການຮັກສາຄວາມສະອາດຈົບງາມ, ຄວາມເປັນລະບຽບຮຽບຮ້ອຍ. ການຈັດງານບຸນອອກພັນສາປະວາລະນາ ແລະ ຊ່ວງເຮືອທ່າວັດຈັນ ນັບແຕ່ວັນທີ 4 ຫາ 8 ຕຸລາ ຖືໄດ້ວ່າມີຜົນສຳເລັດເປັນຢ່າງດີ, ເປັນການຮັກສາຮີດຄອງປະເພນີອັນດີງາມຂອງຊາດ, ປະກອບສ່ວນດຶງດູດນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວນະຄອນຫຼວງວຽງຈັນ, ທັງເປັນການຊຸກຍູ້ສົ່ງເສີມການຜະລິດສິນຄ້າ ໜຶ່ງເມືອງໜຶ່ງຜະລິດຕະພັນ ເພື່ອທົດແທນການນຳເຂົ້າ ແລະ ເປັນການສົ່ງເສີມການຄ້າຂາຍ, ເຮັດໃຫ້ເສດຖະກິດດີຂຶ້ນ. ຮ່ວມ ກະຊວງການເງິນຮ່ວມກັບອົງການສະຫະປະຊາຊາດກອງທຶນສຳລັບປະຊາກອນ ໄດ້ຈັດກອງປະຊຸມລະດັບຊາດວ່າດ້ວຍປະຊາກອນ ແລະ ການພັດທະນາຄັ້ງທີ 2 ພາຍໃຕ້ຫົວຂໍ້ ສົ່ງເສີມການນຳໃຊ້ປະໂຫຍດທາງດ້ານປະຊາກອນ ໂດຍສຸມໃສ່ວຽກງານການສຶກສາ, ການສ້າງວຽກເຮັດງານທຳ, ການສ້າງຄວາມເຂັ້ມແຂງ ແລະ ການມີສ່ວນຮ່ວມ. ເຊິ່ງກອງປະຊຸມໄດ້ຈັດຂຶ້ນຢູ່ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ, ມີທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ພ້ອມດ້ວຍບັນດາຜູ້ຕາງໜ້າຈາກຂະແໜງການຂັ້ນສູນກາງ ແລະ ທ້ອງຖິ່ນ, ຜູ້ຕາງໜ້າຈາກລາຊະອານາຈັກກຳປູເຈຍ, ອົງການສະຫະປະຊາຊາດ, ບັນດາທູຕານຸທູດ, ຄູ່ຮ່ວມພັດທະນາ, ຜູ້ຕາງໜ້າພາກເອກະຊົນ ແລະ ຜູ້ຕາງໜ້າອົງການຈັດຕັ້ງທາງສັງຄົມເຂົ້າຮ່ວມ. ໃນກອງປະຊຸມ, ທ່ານ ກີແກ້ວ ໄຂຄຳພິທູນ ໄດ້ຍົກໃຫ້ເຫັນວ່າ ປະຊາກອນຂອງລາວເກືອບເຄິ່ງໜຶ່ງມີອາຍຸຕ່ຳກວ່າ 25 ປີ, ເຊິ່ງຖືວ່າເປັນທ່າແຮງທີ່ສຳຄັນໃນການປ່ຽນແປງໂຄງສ້າງ ດ້ານອາຍຸຂອງປະຊາກອນ ທີ່ມີປະຊາກອນໜຸ່ມເຮັດວຽກໃຫ້ພວກເຮົາ. ສະນັ້ນ, ຖ້າຢາກໄດ້ຮັບຜົນປະໂຫຍດດ້ານປະຊາກອນ, ພວກເຮົາຕ້ອງສືບຕໍ່ລົງທຶນໃນການພັດທະນາຊັບພະຍາກອນມະນຸດ ໃນໄລຍະສັ້ນ, ໄລຍະກາງ ແລະ ໄລຍະຍາວຢ່າງມີຈຸດສຸມ, ລວມທັງຂະຫຍາຍການເຂົ້າເຖິງການສຶກສາທີ່ມີຄຸນນະພາບ, ມີການຈ້າງງານທີ່ເໝາະສົມ, ສ້າງໂອກາດ ແລະ ເງື່ອນໄຂທີ່ດີໃນການສ້າງຄວາມເຂັ້ມແຂງໃຫ້ເຂົາເຈົ້າ ເພື່ອໃຫ້ສາມາດປະກອບສ່ວນຊຸກຍູ້ແຮງງານເຕີບໂຕເສດຖະກິດ ແລະ ການພັດທະນາເສດຖະກິດສັງຄົມຕາມທິດສີຂຽວ ແລະ ຍືນຍົງ. ຈາກນັ້ນ, ທ່ານ ສັນຕິພາບ ພົມວິຫານ ກໍໄດ້ເນັ້ນໜັກວ່າ ໄວໜຸ່ມແມ່ນມີຄວາມສຳຄັນ ແລະ ເປັນໃຈກາງໃນການພັດທະນາປະເທດຊາດ. ພວກເຮົາຕ້ອງໄດ້ສ້າງຄວາມເຂັ້ມແຂງໃຫ້ເຂົາເຈົ້າ ໂດຍຜ່ານການສຶກສາທີ່ມີຄຸນນະພາບ, ວຽກເຮັດງານທຳທີ່ດີ ແລະ ມີນະໂຍບາຍທີ່ຊ່ວຍສະໜັບສະໜູນເຂົາເຈົ້າ ເພື່ອໃຫ້ສາມາດປະກອບສ່ວນຢ່າງເຕັມສ່ວນໃນການສ້າງສາພັດທະນາປະເທດຊາດ. ນອກຈາກນັ້ນ, ພາກເອກະຊົນ ແລະ ບັນດາຄູ່ຮ່ວມພັດທະນາ ກໍມີສ່ວນສຳຄັນໃນການສະໜັບສະໜູນວຽກງານນີ້ໃຫ້ໄດ້ຮັບຜົນສຳເລັດ. ທ່ານ ບາໂຄເດຍ ເບີຄານອບ ຜູ້ປະສານງານຂອງອົງການສະຫະປະຊາຊາດປະຈຳລາວ ກ່າວວ່າ ກອງປະຊຸມລະດັບຊາດວ່າດ້ວຍປະຊາກອນ ແລະ ການພັດທະນາຄັ້ງທີ 2 ເປັນເວທີອັນສຳຄັນເພື່ອຢັ້ງຢືນພາລະກິດລວມຂອງພວກເຮົາ. ທີມງານອົງການສະຫະປະຊາຊາດ ແລະ ບັນດາຄູ່ຮ່ວມພັດທະນາ ພ້ອມທີ່ຈະສະໜັບສະໜູນລັດຖະບານ ໃນການຈັດຕັ້ງປະຕິບັດແຜນງານປັນຜົນທາງດ້ານປະຊາກອນ ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ 2025 ຫາ 2030. ພວກເຮົາສາມາດເຮັດໃຫ້ກາລະໂອກາດນີ້ກ້າວໄປສູ່ການເຕີບໂຕ ແລະ ຄວາມຈະເລີນຮຸ່ງເຮືອງສຳລັບທຸກຄົນ ດ້ວຍການປະສານສົມທົບ ແລະ ເຮັດວຽກຮ່ວມກັນຢ່າງໃກ້ຊິດ. ພ້ອມກັນນັ້ນ, ບັນດາເອກອັກຄະລັດຖະທູດອົງການຈັດຕັ້ງສາກົນ ແລະ ຄູ່ຮ່ວມພັດທະນາ ໄດ້ຢືນຢັນຄືນຄຳໝັ້ນສັນຍາໃນການສະໜັບສະໜູນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອຊຸກຍູ້ຄວາມສະເໝີພາບລະຫວ່າງຍິງຊາຍ ແລະ ການສ້າງຂີດຄວາມສາມາດໃຫ້ໄວໜຸ່ມ, ສົ່ງເສີມສຸຂະພາບທາງເພດ, ສິດທິທາງດ້ານສຸຂະພາບຈະເລີນພັນ, ການວາງແຜນຄອບຄົວ, ຕ້ານການໃຊ້ຄວາມຮຸນແຮງທາງເພດ ແລະ ຂໍ້ມູນສຳລັບການພັດທະນາ. ກອງປະຊຸມລະດັບຊາດວ່າດ້ວຍປະຊາກອນ ແລະ ການພັດທະນາຄັ້ງທີ 2 ນີ້ ໄດ້ປຶກສາຫາລື ແລະ ເປັນເອກະພາບໃນການເສີມຂະຫຍາຍ ແລະ ຈັດຕັ້ງປະຕິບັດເກົ້າຂົງເຂດບຸລິມະສິດ ແລະ 25 ວຽກງານຈຸດສຸມ ທີ່ພາກລັດຖະບານ, ທຸກພາກສ່ວນຂອງສັງຄົມ, ລວມທັງບັນດາຄູ່ຮ່ວມພັດທະນາ ຕ້ອງໄດ້ຮ່ວມມືກັນໃນການຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ ເພື່ອຮັບປະກັນໃຫ້ຊັບພະຍາກອນມະນຸດ, ໂດຍສະເພາະໄວໜຸ່ມເປັນກຳລັງແຮງໃນການພັດທະນາເສດຖະກິດສັງຄົມຂອງຊາດໃນອະນາຄົດ. ເນື້ອໃນສຳຄັນດັ່ງກ່າວຈະໄດ້ຜັນຂະຫຍາຍເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030.